ບາຍດີ ມື້ນີ້ແມ່ປຸ້ງຊິລອງມາເຮັດກິມຈິເກົາຫຼີ ຄັ້ງແລກໃນຊີວິດ ບໍ່ຮູ້ວ່າຊິລອດຫຼືຊິອັນນັ້ນບໍ່ ແຕ່ກໍຄັ້ງແລກ ເພາະວ່າເບິ່ງຢູທູບວ່າເຂົາເຈົ້າເຮັດແນວໃດຊີ້ນະ. ມື້ນີ້ຊິມາແນະນຳ ມີຫຍັງແດ່ ອັນນີ້ຄືແປ້ງເຂົ້າໜຽວທີ່ເຮົາເອົາໄປຕົ້ມ ເຮັດໃຫ້ ຕົ້ມໃຫ້ມັນໜຽວ ແລ້ວບາດນີ້ປະໃຫ້ມັນເຢັນ ແລ້ວເຮົາຊິເອົາມາຄົນເຮັດເຄື່ອງປຸງ. ແລ້ວອັນນີ້ກໍຂີງ ຂີງທີ່ເຮົາບົດໄວ້ ຜູ້ໃດສະດວກຈັ່ງໃດກໍເຮັດແບບນັ້ນເນາະ ເພາະວ່າບົດກໍໄດ້ ຕຳກໍໄດ້. ອັນນີ້ກະທຽມຕຳ ຫອມບົ່ວແດງ ຫອມບົ່ວໃບຫັ້ນແຫຼະເນາະ. ແລ້ວກະອັນນີ້ຫົວໄຊເທົ້າ ຂູດໄວ້ ຫຼືຈະຊອຍເອົາກໍໄດ້ ແລ້ວແຕ່ມັກ. ແລ້ວກະອັນນີ້ແອັບເປິ້ນ ຫອມຫົວໃຫຍ່ ທີ່ເຄື່ອງຕຽມໄວ້ ແລ້ວກະມີນ້ຳເຊື່ອມ ມີໝາກເຜັດເກົາຫຼີ ໂຕນີ້ໝາກເຜັດເກົາຫຼີ ແລ້ວກະນ້ຳຕານ. ສິ່ງທີ່ຂາດບໍ່ໄດ້ກໍຄືອັນນີ້ເນາະ ຜັກກາດຂາວ. ຜັກກາດຂາວນີ້ ເຮົາໝັກນ້ຳເກືອໄວ້ປະມານ 7 ຫຼື 8 ຊົ່ວໂມງເນາະ. ດຽວນີ້ເຮົາເລີ່ມມາເຮັດກັນເລີຍ ວ່າຊິເປັນແນວໃດ. ນີ້ເນາະ ຖອກແປ້ງເຂົ້າເຈົ້າໃສ່ກ່ອນ. ຕາມດ້ວຍກະທຽມ ຂີງ. ແປ້ງນົວໜ້ອຍໜຶ່ງ ແລ້ວກໍເກືອ. ນ້ຳຕານເນາະ ໃສ່ຢ່າງລະໜ້ອຍ ແລ້ວກໍໝາກເຜັດເກົາຫຼີ ຕ້ອງເຮັດມັນເຜັດໆ. ໃສ່ຫຼາຍໆ ນ້ຳເຊື່ອມເກົາຫຼີ. ນີ້ເຮົາຊິມາຄົນ ຄົນໃຫ້ມັນເຂົ້າເນື້ອເຂົ້າໜັງເນາະ ຕ້ອງໃສ່ຖົງເນາະ ຢ້ານມືເຜັດ ມືອອກຮ້ອນເນາະ. ແລ້ວກໍຕາມດ້ວຍແອັບເປິ້ນ ກັບຫອມ ຫົວໄຊເທົ້າ. ຫອມບົ່ວໃບ ຄົນ ແລ້ວກໍມາຊີມເນາະວ່າລົດຊາດມັນໄດ້ຫຼືບໍ່. ຢາກຈາງ. ໃສ່ເກືອ ແລ້ວກະໝາກເຜັດເກົາຫຼີ. ເອົາຂີ້ມັນ ແລ້ວກໍເຄື່ອງໃສ່ ຂີ້ເທົ່າໃດເທົ່າໃດເນາະ ເວລາມັນເຄື່ອງມັນເຂົ້າເຖິງເຄື່ອງເຖິງຊີ້ນເຖິງຫຍັງມັນ. ນີ້ໝົກມັນໃສ່. ລອງໃສ່ຜັກເຜັດໜ້ອຍໜຶ່ງ ບົດຄົນມັນເຂົ້າມາໜ້ອຍໜຶ່ງ. ນີ້ເຮົາປິດໃສ່ ໃສ່ຂອງໜ້ອຍ ຕໍ່ຕົວທີສອງເລີຍ. ເປັນແລ້ວ ກິມຈິ ໃສ່ເພິ່ນ ນີ້ກໍ ໂອເຄ. ເປັນແລ້ວ ກິມຈິ ເສີບເປື້ອນ ນີ້ກໍ